ໃນວັນທີ 20 ສິງຫາ 2026 ນີ້ ຢູ່ທີ່ຫ້ອງວ່າການປົກຄອງແຂວງບໍລິຄຳໄຊ ໄດ້ຈັດຝຶກອົບຮົມວຽກງານກວດກາທົ່ວປະເທດຊຸດທີ 1 ທີ່ມາທັດສະນະຢູ່ແຂວງບໍລິຄຳໄຊ ໃນລະຫວ່າງວັນທີ 19 ຫາ 22 ສິງຫາ 2026 ເປັນກຽດເຂົ້າຮ່ວມເປັນປະທານ ແລະ ກ່າວເປີດພິທີຂອງທ່ານ ເລື່ອນວິໄລ ຈັນທະລາພັນ ຮອງເລຂາພັກແຂວງ, ທ່ານ ແສງຈັນ ຈັນທະສຸກ ຮອງຫົວໜ້າຄະນະກໍ່ສ້າງພັກ ແລະ ປະຫວັດສາດພັກ, ຄະນະນຳຈາກສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ຄະນະນຳຈາກຄະນະກວດກາສູນກາງພັກ ພ້ອມດ້ວຍນັກຝຶກອົບຮົມວຽກງານກວດກາທົ່ວປະເທດຊຸດທີ 1 ທີ່ລົງມາທັດສະນະສຶກສາວຽກງານກວດກາຢູ່ແຂວງເຂົ້າຮ່ວມ. ໃນໂອກາດດັ່ງກ່າວ, ຄະນະກວດກາພັກລັດແຂວງບໍລິຄຳໄຊໄດ້ລາຍງານສະພາບລວມ ແລະ ຜົນການຈັດຕັ້ງປະຕິບັດວຽກງານກວດກາໃນຫຼາຍດ້ານໃນໄລຍະຜ່ານມາ ໃຫ້ຄະນະທັດສະນະສຶກສາໄດ້ຮັບຊາບ. ແຂວງບໍລິຄຳໄຊເປັນໜຶ່ງໃນ 17 ແຂວງ ແລະ ໜຶ່ງນະຄອນຫຼວງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຕັ້ງຢູ່ພາກກາງຂອງປະເທດ, ມີເນື້ອທີ່ 14,863 ກິໂລຕາແມັດ, ປະກອບດ້ວຍເຈັດເມືອງ, 26 ຕາແສງ, 284 ບ້ານ, 58,250 ຄອບຄົວ ແລະ ມີປະຊາກອນທັງໝົດ 332,835 ຄົນ. ທົ່ວອົງຄະນະພັກແຂວງມີການຈັດຕັ້ງຮາກຖານພັກທັງໝົດ 972 ຮາກຖານ, ມີສະມາຊິກພັກ 16,100 ກວ່າສະຫາຍ ແລະ ພະນັກງານລັດຖະກອນ 6,600 ກວ່າຄົນ. ຄະນະກວດກາພັກແຂວງໄດ້ຊຸກຍູ້ການດຳເນີນກອງປະຊຸມໃຫຍ່ບັນດາການຈັດຕັ້ງຮາກຖານພັກ, ໂດຍໃນທົ່ວແຂວງມີເປົ້າໝາຍ 968 ຮາກຖານພັກ, ດຳເນີນສຳເລັດແລ້ວ 966 ຮາກຖານພັກ. ໃນປີ 2025 ໄດ້ຕີລາຄາໜ່ວຍພັກທັງໝົດ 884 ໜ່ວຍພັກ, ໃນນັ້ນມີ 672 ໜ່ວຍພັກໄດ້ຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ດ້ານວິໄນພັກ ມີສະມາຊິກພັກຖືກປະຕິບັດວິໄນທັງໝົດ 189 ສະຫາຍ. ໃນໄລຍະຜ່ານມາ, ໂດຍບັນຫາທີ່ພົ້ນເດັ່ນແມ່ນການປະລະໜ້າທີ່ ແລະ ສວຍໃຊ້ຕຳແໜ່ງໜ້າທີ່. ອົງການກວດກາລັດແຂວງໄດ້ຕິດຕາມກວດກາຫຼາຍດ້ານເຊັ່ນ ການນຳເຂົ້າ ແລະ ເສຍພາສີພາຫະນະ. ປີ 2019 ຫາ 2024 ມີພາຫະນະ 3,639 ຄັນ, ເກັບລາຍຮັບໄດ້ 158,300 ກວ່າລ້ານກີບ. ການນຳເຂົ້ານ້ຳມັນເຊື້ອໄຟ ໃນປີ 2019 ຫາ 2023 ນຳເຂົ້າ 425 ລ້ານ 9 ແສນກວ່າລິດ. ໂຄງການລົງທຶນຂອງລັດ ແລະ ການຄຸ້ມຄອງຊອກຄົ້ນສຳຫຼວດຂຸດຄົ້ນແຮ່ທາດ, ເຊິ່ງມີບໍລິສັດລົງທຶນທັງໝົດ 76 ບໍລິສັດ, 111 ກິດຈະກຳ. ນອກຈາກນີ້ຍັງໄດ້ກວດພົບກໍລະນີການເຄື່ອນຍ້າຍໄມ້ ແລະ ເຄື່ອງປ່າຂອງດົງຜິດກົດໝາຍສອງກໍລະນີ. ດ້ານການແກ້ໄຂຜົນຂອງການກວດກາໃນສີ່ເປົ້າໝາຍ ມີມູນຄ່າທີ່ຕ້ອງເກັບກູ້ 10,700 ກວ່າລ້ານກີບ ແລະ 7.73 ລ້ານບາດ, ເຊິ່ງສາມາດເກັບກູ້ໄດ້ແລ້ວ 8,100 ກວ່າລ້ານກີບ ແລະ 1.63 ລ້ານບາດ ຍັງຄ້າງເກັບກູ້ອີກຈຳນວນໜຶ່ງ. ໃນໄລຍະປີ 2021 ຫາ 2025 ໄດ້ຈັດຕັ້ງເຜີຍແຜ່ນິຕິກຳວຽກງານຕ້ານການສໍ້ລາດບັງຫຼວງ 63 ຄັ້ງ, ມີຜູ້ເຂົ້າຮ່ວມ 2,300 ກວ່າເທື່ອຄົນ. ດ້ານການແຈ້ງຊັບສິນລາຍຮັບ ໄດ້ຈັດຕັ້ງປະຕິບັດສີ່ຄັ້ງ, ມີເປົ້າໝາຍແຈ້ງຊັບສິນ 1,889 ທ່ານ. ຄຳຮ້ອງຄຳສະເໜີ ແລະ ການປັບປຸງກົງຈັກ ໃນໄລຍະປີ 2021 ຫາ 2025 ຄະນະກວດກາພັກລັດແຂວງ ແລະ ເມືອງ ໄດ້ຮັບຄຳຮ້ອງຄຳສະເໜີທັງໝົດ 223 ສະບັບ, ແກ້ໄຂສຳເລັດ 99 ສະບັບ, ໂດຍສ່ວນຫຼາຍແມ່ນຂໍ້ຂັດແຍ່ງກ່ຽວກັບທີ່ດິນ 39 ກວ່າສ່ວນຮ້ອຍ. ດ້ານກົງຈັກການຈັດຕັ້ງ, ຄະນະກວດກາພັກ ແລະ ອົງການກວດກາລັດຂັ້ນແຂວງ, ເມືອງ ໄດ້ປັບປຸງສຳເລັດແລ້ວ, ແຕ່ຢູ່ບັນດາພະແນກການອ້ອມຂ້າງແຂວງຍັງມີແປດພາກສ່ວນທີ່ຍັງບໍ່ທັນມີຂະແໜງກວດກາລັດສະເພາະ.